ໄດ້ລໍ້ມາຊຸກມາຖົມດິນເດີນີ້ ອັນນີ້ ແມ່ນແລ້ວນີ້ ມາຖົມເດີນີ້ ເວົ້າວ່າບາງເທື່ອວ່າແສນ ເວົ້າວ່າເຮົາຖົມພໍນັ້ນໄດ້ຊື່ ພໍລົດເຂົ້າໄປໄດ້ນະ. ອໍ ພີ່ນ້ອງເອີຍ ແລດ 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 ແວງກໍຊິໜາວເລີຍນ້ອງວ່າ ແມ່ນຮ້ອນນະ ມື້ແລງອາກາດຄືຊິນັ້ນຢູ່ ອາກາດກໍດຽວກໍຮ້ອນ ດຽວກໍໜາວ ພີ່ນ້ອງເອີຍເນາະ. ເຈ້ຍ ສາເຫດທີ່ວ່າເປັນໄຂ້ເນາະ ໂດຍ ມີແຕ່ທັງນ້ອງລ້າງເອົາເດີເນາະ ໂດຍ ໂດຍ ມັນກໍມີຂີ້ຝຸ່ນແດ່ພີ່ນ້ອງເອີຍ ຂີ້ຝຸ່ນ ເພາະວ່າເອົາເມືອປະໄວ້ເຮືອນ ເຮືອນກໍເຮືອນໃກ້ແຄມທາງ ບາດນີ້ ໂດຍ ມັນລົດ ວ້າໂທ້ ຄັກປານຫຍັງພຸ້ນນະ ແລ້ວອັນນີ້ຈະແມ່ນຫຍັງອັນນີ້ ສີບໍ່ ຄືວ່າແນວໃດພຸ້ນນີ້? ແມ່ນໆ ສີ ເພາະວ່າສີອັນນັ້ນ ເພາະວ່າເພິ່ນທາກຳແພງຢູ່ເຮືອນເດ້ ທາກຳແພງຢູ່ເຮືອນ ມັນໂປ່ງໃສບາດນີ້ ນີ້ກໍບໍ່ຫຍັງດອກ ເຮົາກໍລ້າງອອກບໍ່ໄດ້. ໂອ້ ມີຖັງນ້ຳອີກບໍ່? ມີຖັງນ້ຳນຳ. ໂອ້ ມີໃນອີກໃດ໋ ຊ້ອນໃນອີກໃດ໋ ອໍ ນັ້ນເດ້ ມີບົວພ້ອມນີ້ເນາະ ດອກກຸນແຈມີເບິດ ຄົບຊຸດເນາະ. ດີແລ້ວເພິ່ນວ່າ ໄດ້ກູຫິວນ້ຳ ເດ້ ຊິໃຫ້ເບິ່ງຫຼັກຖານ. ໂອ້ ໝຸນກຸນແຈນີ້ກັນນະ ອໍ ໝຸນ ລັອກໄວ້ກໍໝຸນ ເອົາໄວ້ໃສ່ອີກ ບາງເທື່ອໄວ້ລັອກໄວ້ຫຍັງຊີ້ນະ. ຕອນນີ້ ແຕ່ມັນກໍຍັງໃຊ້ໄດ້ ແຕ່ວ່າລາວທຸບເດ້ ລາວທຸບມັນແຕກ ຜົນງານລາວພີ່ນ້ອງເອີຍເນາະ ທຳມະດາ ໂອ້ຍ ໂຊນີ້ ໂຊນີ້ບໍ່ໄດ້ຂາຍ ແຕ່ວ່າໃຊ້ໃນຄອບຄົວພີ່ນ້ອງເອີຍເນາະ ທີ່ເຮົາເກັບໄວ້ ຮັກສາໄວ້ໃຫ້ທາງນີ້ແຫຼະ ຕັ້ງແຕ່ເກັບເມືອພີ່ນ້ອງເອີຍ ກະເອົາເມືອປະໄວ້ເຮືອນນັ້ນແຫຼະພີ່ນ້ອງເອີຍ ກະຍັງຄືເກົ່າຄືເດີມ ເຄື່ອງໃຊ້ຂອງສອຍເນາະ ວ່າຊິເປັນລໍ້ເປັນຖັງນ້ຳຖັງໃນ ກະຊຸມກະຊາມພີ່ນ້ອງເອີຍ ຈົກເປັນສຽມເດ້ ຈົກເປັນສຽມ ຍັງຄືເກົ່າ ພີ່ນ້ອງເອີຍ ດຽວເຮົາເກັບເມືອໃຫ້ເພິ່ນນະ ຍັງແຕ່ຖ່ານ ຖ່ານນະ ຈັກແມ່ນຈັກສອບລະ ຫ້າສອບບໍ່ ຄືຫົກສອບນີ້ແຫຼະ ບ່າວແສນກໍລືມແຫຼະພີ່ນ້ອງເອີຍເນາະ. ຖ່ານນີ້ ດຽວບ່າວແສນຊິຊື້ມາໃຫ້ເພິ່ນໃໝ່ ຕົວນັ້ນນະ ຖ່ານນະ ເພາະວ່າເອົາຕົວນັ້ນເມືອປະໄວ້ເຮືອນນະ ຖົງມັນຂາດມັນຫຍັງຊີ້ນະ ຖົງຖ່ານນະ ເອົາປະໄວ້ດົນນະ ກະເປົາມັນພຸຍ ເປື່ອຍເນາະ ກໍເລີຍເອົາຖ່ານນັ້ນນະ ຫຼັງໄຟ ໜຶ້ງເຂົ້າໜຶ້ງນ້ຳໄປເລີຍ ທາງນີ້ກໍໄດ້ ແລ້ວກໍບໍ່ມີຫຍັງ ທີ່ເຮົາຊິຊື້ມາໃຫ້ເພິ່ນ ປະມານສີ່ຫ້າສອບນີ້ແຫຼະ ຫຼືປະມານນີ້ແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ສົມບັດ ເຄື່ອງໃຊ້ໃນຄອບຄົວພີ່ນ້ອງເອີຍເນາະ ທີ່ເຮົາເກັບໄວ້ ຮັກສາໄວ້ໃຫ້ທາງນີ້ແຫຼະ ຕັ້ງແຕ່ເກັບເມືອພີ່ນ້ອງເອີຍ ກະເອົາເມືອປະໄວ້ເຮືອນນັ້ນແຫຼະພີ່ນ້ອງເອີຍ ກະຍັງຄືເກົ່າຄືເດີມ ເຄື່ອງໃຊ້ຂອງສອຍເນາະ ວ່າຊິເປັນລໍ້ເປັນຖັງນ້ຳຖັງໃນ ກະຊຸມກະຊາມພີ່ນ້ອງເອີຍ ຈົກເປັນສຽມເດ້ ຈົກເປັນສຽມ ຍັງຄືເກົ່າ ພີ່ນ້ອງເອີຍ ດຽວເຮົາເກັບເມືອໃຫ້ເພິ່ນນະ ຍັງແຕ່ຖ່ານ ຖ່ານນະ ຈັກແມ່ນຈັກສອບລະ ຫ້າສອບບໍ່ ຄືຫົກສອບນີ້ແຫຼະ ບ່າວແສນກໍລືມແຫຼະພີ່ນ້ອງເອີຍເນາະ. ຖ່ານນີ້ ດຽວບ່າວແສນຊິຊື້ມາໃຫ້ເພິ່ນໃໝ່ ຕົວນັ້ນນະ ຖ່ານນະ ເພາະວ່າເອົາຕົວນັ້ນເມືອປະໄວ້ເຮືອນນະ ຖົງມັນຂາດມັນຫຍັງຊີ້ນະ ຖົງຖ່ານນະ ເອົາປະໄວ້ດົນນະ ກະເປົາມັນພຸຍ ເປື່ອຍເນາະ ກໍເລີຍເອົາຖ່ານນັ້ນນະ ຫຼັງໄຟ ໜຶ້ງເຂົ້າໜຶ້ງນ້ຳໄປເລີຍ ທາງນີ້ກໍໄດ້ ແລ້ວກໍບໍ່ມີຫຍັງ ທີ່ເຮົາຊິຊື້ມາໃຫ້ເພິ່ນ ປະມານສີ່ຫ້າສອບນີ້ແຫຼະ ຫຼືປະມານນີ້ແຫຼະ ສອບນ້ອຍ ເພາະວ່າປະໄວ້ດົນມັນກໍພຸຍເດ້ ອັນສອບຖ່ານນະ. ນີ້ຈົກກໍຍັງນີ້ພີ່ນ້ອງເອີຍເນາະ ຈົກໄວ້ເສຍຫຍ້ານີ້ ຄັກເດ້ ຕົວນີ້ເບົາເດ້ຕົວນີ້ ມັນກໍຢາກເຂົ້າຂີ້ສະໜິມໜ້ອຍໜຶ່ງ ລໍ້ເນາະ. ໂອ້ຍ ຄັກເດ້ນີ້ ໂອ້ຍ ດຽວຊິມີແຕ່ອັນ ແຕ່ຖັງໃດ ທາງໃນ ທາງໃນພີ້ກໍມີໃດ ເຮົາສອດທາງໃນຢູ່ເນາະ. ຄ້ານີ້ກໍຫັກ ພີ່ນ້ອງເອີຍເນາະ. ຈອດເອົາ ຈອດເອົາກໍໄດ້ດອກນີ້ເນາະ ນີ້ຄາດນີ້ ເຊື່ອມເອົາກໍໄດ້. ຈອດເອົາ ຈອດເອົາ ຈອດເອົາກໍໄດ້ ໄວ້ອັນນີ້ກໍ ມີກະຕຸກນ້ຳອີກ ກະຕຸກນ້ຳ ແລ້ວກໍມີບົວເນາະ ບົວຫົດນ້ຳກໍມີນີ້ ບົວຜັກ ເກັບໄວ້ແຕ່ດົນນັ້ນແຫຼະພີ່ນ້ອງເອີຍ. ໂອ້ ໂທ້ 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 ໃຫ້ນ້ອງອັນມາເອົາເຄື່ອງຢູ່. ໄດ້ບໍ່? ຂອບໃຈເດີ. ໂດຍ ໂດຍເດີເນາະ ສະບາຍດີ. ເຮັດມີຈອກມີແຈັກອີກແລ້ວບາດນີ້ ຄືວ່າ ໂອ້ຍ ເປັນບໍລິການ ແຕ່ວ່າເຮັດອອກມາແບບເຈົ້າ ເຈົ້າ ຮະ ເຈົ້າບໍ່ຮ້າຍບໍ່? ເປັນນຳຂ້ອຍໄປຈັກຫຼອກບາດນີ້ຮະ. ຖາມເຈ້ຍ ເຈົ້າບໍ່ຮ້າຍບໍ່? ຄຳຮ້າຍຂ້ອຍແກ້ອອກເດີ. ບໍ່ຮ້າຍຫຼອກ. ໃຄຢູ່ຊະ. ບໍ່ຮ້າຍ ແຕ່ວ່າຂ້ອຍນີ້ຊິເຮັດໃໝ່ໄດ້ບາດນີ້. ເຈົ້າເຮັດໄປໄດ້ບາດນີ້. ຮະ? ຈັກເຈົ້າຊິເຮັດໄດ້. ເຈົ້າຊິແຫກກາງບໍ່? ເຈົ້າແຫກກາງ ຂ້ອຍກໍຊິເຮັດຄືເກົ່າອີກ. ເປັນໄດ ມີແຮງບັນດານໃຈບໍ່ໄດ້ ຄືຢາກເຮັດຊົງຜົມຄືຂ້ອຍບາດນີ້. ເຫັນເຈົ້າເຮັດຄືເທ່. ອະທິບາຍໃຫ້ຟັງດູຫາ. ເຫັນເຈົ້າເຮັດແລ້ວຄືຫຼໍ່ຄືເທ່. ເຮັດເບິ່ງ. ກໍເລີຍຢາກຫຼໍ່ຄືຂ້ອຍຊິບໍ່? ຫຼໍ່ຄືເຈົ້າ. ໂອ້ ເຮັດຂະຫຍ້ອງນະ. ຮະ? ຂະຫຍ້ອງນະ. ກະມວຍຊົງຜົມເພິ່ນໄປບໍ່ແຮງນີ້ ຊິມາໄດ້ເຄື່ອງນຳອີກຢູ່. ໂອ້ຍ ກະໂພດດອກເນາະ ກະມວຍນີ້ກະຊິກະໄປບໍ່ແຮງ ຍັງຊິມາໄດ້ຂະຫຍ້ອງອີກຢູ່. ກະໂພດ. ບໍ່ຫຍອກຊື່. ນີ້ກະຊິກະຂະມວຍໄປບໍ່ແຮງເດ້. ໄປ ໄປ ເຂົ້າຮົ່ມເລີຍໄປ. ຍອມເພິ່ນແຫຼະ. ເວົ້າຫຍອກກັນເລີຍພີ່ນ້ອງເອີຍເນາະ. ເຮີ້ຍ ເອົາຫຼາຍໃຫ້ເຈົ້ານະ. ຮະ? ເອົາຫຼາຍແທ້. ເອົາຂຶ້ນໄດ້ຢູ່ດອກ. ໄດ້ບໍ່? ໄປ ຂຶ້ນມານີ້ກໍໄດ້ນະ. ໄດ້ລໍ້ມາຊຸກມາຖົມດິນເດີນີ້. ແມ່ນແລ້ວນີ້. ມາຖົມເດີນີ້. ບໍ່ວ່າບາງເທື່ອວ່າແສນ ບໍ່ວ່າເຮົາຖົມພໍນັ້ນໄດ້ຊື່ ພໍລົດເຂົ້າໄປໄດ້ນະ. ອໍ ພີ່ນ້ອງເອີຍ ແລດ ແລດ ແລດ. ແວງນີ້ບໍ່ໜາວເລີຍນ້ອງວ່າ. ແມ່ນຮ້ອນນະ ມື້ແລງອາກາດຄືຊິນັ້ນຢູ່. ອາກາດກໍດຽວກໍຮ້ອນ ດຽວກໍໜາວ ພີ່ນ້ອງເອີຍເນາະ. ເຈ້ຍ ສາເຫດທີ່ວ່າເປັນຫວັດເປັນໄຂ້ເນາະ. ໂດຍ ມີແຕ່ທາງນ້ອງລ້າງເອົາເດີເນາະ. ໂດຍ ມັນກໍມີຂີ້ຝຸ່ນແດ່ພີ່ນ້ອງເອີຍ ຂີ້ຝຸ່ນ ເພາະວ່າເມືອປະໄປເຮືອນ ເຮືອນກໍເຮືອນໃກ້ແຄມທາງ ບາດນີ້ ໂດຍ ມັນລົດ ວ້າໂທ້ ຄັກປານຫຍັງພຸ້ນນະ. ແລ້ວອັນນີ້ຈະແມ່ນຫຍັງອັນນີ້ ສີບໍ່ ຄືວ່ານີ້ໃດພຸ້ນນີ້? ແມ່ນໆ ສີ ເພາະວ່າສີອັນນັ້ນ ເພາະວ່າເພິ່ນທາກຳແພງຢູ່ເຮືອນເດ້ ທາກຳແພງຢູ່ເຮືອນ ມັນພົງໃຊ້ບາດນີ້. ນີ້ກໍເປັນຫຍັງດອກ ເຮົາກໍລ້າງອອກບໍ່ໄດ້. ໂອ້ ມີຖັງນ້ຳອີກບໍ່? ມີຖັງນ້ຳນຳ. ໂອ້ ມີໃນອີກໃດ໋ ຊ້ອນໃນອີກໃດ໋. ອັນນີ້ ມີບົວພ້ອມນີ້ເນາະ ດອກກຸນແຈມີເບິດ ຄົບຊຸດເນາະ. ດີແລ້ວເພິ່ນວ່າ ໄດ້ກູຫິວນ້ຳ. ເດ້ ຊິໃຫ້ເບິ່ງຫຼັກຖານ. ໂອ້ ໝຸນກຸນແຈນີ້ກັນນະ. ອໍ ໝຸນ ລັອກໄວ້ກໍໝຸນ. ເອົາໄວ້ໃສ່ອີກ ບາງເທື່ອເອົາໄວ້ລັອກໄວ້ຫຍັງຊີ້ນະ. ຕອນນີ້ ແຕ່ມັນກໍຍັງໃຊ້ໄດ້ ແຕ່ວ່າລາວທຸບເດ້ ລາວທຸບມັນແຕກ. ຜົນງານລາວພີ່ນ້ອງເອີຍເນາະ ທຳມະດາ. ໂອ້ຍ ໂຊນີ້ ໂຊນີ້ບໍ່ໄດ້ຂາດ ແຕ່ວ່າແຕ່ກ່ອນນະເຮົາຊື້ມາ ຊື້ມາລັອກເຮືອນຄົວນີ້ເດ້. ອໍ ເຮືອນຄົວແລ້ວກໍໄປໄງ່ອັນສັງກະສີບາດນີ້. ລາວບໍ່ໄງ່ໂຊ ແຕ່ວ່າລາວໄງ່ສັງກະສີບາດນີ້. ແມ່ນເນາະ. ຕອນນັ້ນນະເດ້. ອໍ ມັນມີ ຕອນນັ້ນບ່າວແສນເອົາເຄື່ອງພວກນີ້ແຫຼະໄວ້ເອື້ອຍເນາະ. ແຕ່ກ່ອນນະບ່າວແສນເອົາເຄື່ອງພວກນີ້ໄວ້ໃນເຮືອນຄົວ ແລ້ວກໍມີໄຟໂຊລາໄດ້ກິນນະ. ບາດນີ້ລາວງັດ ບາດນີ້ນະ ລາວງັດສັງກະສີພຸ້ນບາດນີ້ນະ. ເຂົ້າບໍ່ໄດ້ ທັງກຸນແຈກໍງັດໄວ້ ງັດເອົາ. ສະແດງວ່າມີຄວາມສາມາດ. ໂອ້ຍ ເອົາໄປຫຍັງ ໄດ້ເບິດ. ເຮົາມາໃສ່ສົ່ງຢູ່ບໍ່ຫະ? ບໍ່ໃສ່ ແລ້ວ. ລະວັງເດີ ເຂົ້າກ້ອງບ່າວເດີ. ໄປໃສ່ສົ່ງເພິ່ນໄວ້ເນາະ ຢ່າວ່າ ຢ່າມັນຖືກເຂົ້າກ້ອງເດ້. ໄປສົ່ງຫຼານເດ້. ມີຫຍັງ ຖັງນ້ຳ ນີ້ແຫຼະ ພີ່ນ້ອງເອີຍ. ກະຕຸກນ້ຳກໍລ້າງກ່ອນເດີນ້ອງເດີ. ສົ່ງກໍບໍ່ໄປແກ້ມາໜ້ອຍ. ຍຂັບແລ່ນ. ຕຸກນ້ຳ ຕຸກນ້ຳນີ້ມີຢູ່ສອງຕຸກ ພີ່ນ້ອງເອີຍເນາະ ສອງຕຸກ ໃຫ້ເພິ່ນລ້າງກະຄັກ ກະບໍ່ໄດ້ມີຫຍັງດອກ ມັນເປັນກະຕຸກ ຊະລາວໃສ່ນ້ຳນີ້ແຫຼະ ແຕ່ວ່າລາວ ມັນເບິດ ມັນເບິດແລ້ວກະ ຄືເວົ້າແຫຼະເນາະ ເບິດແລ້ວກະເບິດຊີ້ນະ ບໍ່ໄດ້ເຕີມ ເບິດແລ້ວເບິດເລີຍ. ຕ້ອງໄດ້ລ້າງເອົາກ່ອນເນາະ. ໂອ້ ຖັງໂຕນີ້ແພງເດ້ນີ້ ເທົ່າໃດກໍວ່າແສນຊື້ນະ 400,000 ເກືອບ 500,000 ພຸ້ນເດ້ 400,000 ປາຍແຫຼະ 480,000 ບໍ່ ປະມານນີ້ແຫຼະ. 490,000. ເພາະວ່າຖັງອັນນີ້ນະ ມັນເປັນຖັງລຸ້ນດີເດ້. ມັນຍາວເນາະ. ເພາະວ່າມັນເປັນກາງູນີ້ ເຮົາຂຶ້ນງອຍກໍຍັງບໍ່ໄດ້ຫັກ ບໍ່ໄດ້ແຕກເລີຍນີ້. ທາງອັນນີ້ນະ ທາງຜູ້ໃຫຍ່ອັນນັ້ນ ທາງຜູ້ໃຫຍ່ທີ່ວ່າເພິ່ນອ້ອມບົວອ້ອມແຄໃຫ້ນີ້ແຫຼະ ພີ່ນ້ອງເອີຍເນາະ ທີ່ວ່າໃຫ້ບ່າວແສນຊື້ມາຕອນນັ້ນນະ ເພິ່ນບອກວ່າໃຫ້ຊື້ມາປະໄວ້ ໃຫ້ລາວສູບນ້ຳໄວ້ ແລະ ເວລາເຮົາຢາກຫົດອັນຜັກຫົດຫຍັງກະມາຫົດ ມາຕັກໄວ້ໂລດຊີ້ນະ ໄປຕັກໄປຫົດໂລດຊີ້ນະ ສະບາຍ ເຮົາຫຍຸ້ມໄວ້ນີ້ເດ້. ແຕ່ກະຊ່ວງນັ້ນມັນຍາມຝົນເດ້ເນາະ ແມ່ນ ຊ່ວງນັ້ນມັນຍາມຝົນເນາະ ພີ່ນ້ອງເອີຍ ຍາມຝົນຍາມຫຍັງແດ່ ແລ້ວກະໂຕ່ງໄວ້ນີ້ແຫຼະ. ໂຕ່ງນ້ຳຝົນ. ໂອ້ຍ ອັນຕອນນັ້ນນະ ກະຊຸມກະຊາມວ່ານີ້ ໝໍ້ແຫກໄຕກະໂປະ ເປັນໝໍ້ເປັນຫຍັງນະ ເຂົ້າເນົ່າເຕັມ ມາແລ້ວກໍມ້ຽນ ໂອ້ ເນາະ ເຂົ້າຈົນເນົ່າເດ້ ອັນເຂົ້າມັນຈົນຕຶກ ໂອ້ ມັນກະຊາມກະຊີມນີ້ ບໍ່ໃຊ່ລ້າງເອົາມາໃໝ່ເບິດເດ້ນີ້ ເພິ່ນຈັ່ງໄດ້ເອົາເມືອນີ້ນະ ລ້າງໃໝ່ເບິດ ຈະໄດ້ເອົາເມືອ ມີຄຸມີຫຍັງນີ້ແຫຼະນະ ກັບລໍ້ນີ້ແຫຼະນີ້ ກັບລໍ້ນີ້ທີ່ວ່າເອົາເມືອມ້ຽນນີ້ ລໍ້ນີ້ກະ ຄັນຄືວ່າບໍ່ເອົາເມືອມ້ຽນນີ້ກະ ໂອ້ ເນາະ ກໍພໍໄດ້ຍູ້ດິນເນາະ ຍູ້ດິນຍູ້ລອນແມ່ນບໍ່ແຫຼະ ຕອນນັ້ນກະເຮົາພາກັນເຮັດອັນນີ້ເດ້ ເທພື້ນຕົວນີ້ເດ້ ແຕ່ກ່ອນນະ ເທພື້ນເທຫຍັງຢູ່ນີ້ແຫຼະ ກະເຄື່ອງຢູ່ໃນນີ້ກະມີທັງຂອງແມ່ເພັດເນາະ ແມ່ເພັດນີ້ລໍ້ ແມ່ເພັດນີ້ ພີ່ນ້ອງເອີຍເນາະ ເປັນຖັງເປັນຫຍັງນີ້ກະເປັນຂອງທາງອັນຜູ້ໃຫຍ່ໃຈບຸນທີ່ເພິ່ນບໍ່ໄດ້ປະສົງອອກນາມ ພີ່ນ້ອງເອີຍເນາະ ແລ້ວກະມັນມີອີກສອງຖັງນ້ອຍໜຶ່ງແຫຼະ ແຕ່ວ່າບ່າວແສນເອົາໄປໃຫ້ໃຜນະ ເອົາໄປໃຫ້ບ່າວສວນບໍ່? ແມ່ນ ໆ ເນາະ ແມ່ນ ມີອັນນັ້ນກໍເຮົາເອົາໄປໃຫ້ບ່າວສວນນັ້ນນະ. ມີຫຍັງກໍ ມີແຕ່ຖັງນີ້ບໍ່? ຖັງ ເນາະ ຖັງໜຶ່ງ. ມີແຕ່ຖັງນີ້ແຫຼະ ບ່າວແສນກໍລືມແລ້ວ ພີ່ນ້ອງເອີຍ ນັ້ນແຫຼະ ກໍມີແຕ່ຕົວນັ້ນ ແຕ່ວ່າກີ້ມັນມີຖັງນ້ອຍອີກເດ້ ວ່າຈະເອົາໄປໃຫ້ບ່າວສວນຕົວນັ້ນນະ ໃນສ່ວນນີ້ກໍເກັບໄວ້ຊີ້ນະ ເກັບໄວ້ໃຫ້ທີ່ໃດມັນ ຄືວ່າມີໃຜມາຢູ່ກໍເອົາມາເນາະ ກໍບໍ່ໄດ້ເອົາໄປໃຫ້ໃຜ ພີ່ນ້ອງເອີຍ ກໍເອົາມາໃຊ້ຢູ່ນີ້ຄືເກົ່າຫັ້ນແຫຼະເນາະ ເພາະວ່າເຄື່ອງໃນເຮືອນໃນຊານ ແບບວ່າເພິ່ນຊື້ ເຮົາຊື້ມາເຂົ້ານຳເຮືອນຫຼັງນີ້ເລີຍ ກໍເລີຍວ່າບໍ່ຢາກເອົາໄປທາງໃດຊີ້ນະ ໂດຍ ຖ້າມີຜູ້ມາຢູ່ມາເຊົາກໍເອົາມາໃຫ້ໃຊ້ເນາະ ໂດຍ ທັງນ້ຳທັງໃນ ກໍເອົາໄວ້ຫ້ອງນ້ຳອັນໜຶ່ງ ແລ້ວກໍໄວ້ຫັ້ນອັນໜຶ່ງ ບໍ່ໄດ້ ນ້ອງວ່າຊິໄວ້ໃນຄົວກ່ອນ. ໃນຄົວບໍ່? ໂດຍ ນ້ອງຊິໄວ້ບ່ອນຫັ້ນ ນ້ອຍຫັ້ນ ນ້ອງຊິເອົາໄວ້ຫ້ອງນ້ຳ. ໂດຍ ໂດຍ ຫ້ອງນ້ຳໄດ້ມີຖັງຢູ່ບໍ່? ມີຖັງຢູ່ໃນຫ້ອງນ້ຳ? ຫ້ອງນ້ຳຊິເອົາຖັງນ້ອຍຕົວນັ້ນ. ອໍ ຊິເອົາຖັງນັ້ນບໍ່? ໂດຍ ສອງອັນ. ຖັງໃຫຍ່ເອົາໄວ້ຫັ້ນເນາະ. ໂດຍ ໂດຍ ເອົາໄວ້ຄົວ ໄວ້ອັນຕັກນ້ຳ ແບບວ່າເຮົາອັນລ້າງຫັ້ນລ້າງນີ້ເນາະ ໜຶ້ງເຂົ້າ. ໂດຍ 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 ກໍຊິໄດ້ອອກກຳລັງກາຍເອົາແຫຼະເນາະ. ບໍ່ຄືເລີຍຢູ່ພຸ້ນເນາະ ຢູ່ພຸ້ນບໍ່ໄດ້ເປີດ ໄດ້ເປີດໃດເອົາເລີຍເນາະ. ແມ່ນ ນ້ອງສູບ ນ້ອງບໍ່ຢາກເຖິງ ເພິ່ນຝືດເນາະ ເອົາຕັ້ງໄປງອຍສູບເລີຍ. ໂດຍ ກໍນ້ຳກໍຖືວ່າມັນກໍໂອເຄຢູ່ເນາະ ມັນກໍບໍ່ໄດ້ແບບວ່າເຖິງຂັ້ນແບບວ່າສູບຍາກຊີ້ນະ ໂດຍ ສູບງ່າຍຢູ່ເນາະ. ນ້ຳກໍອອກຕະຫຼອດເລີຍຢູ່ ພີ່ນ້ອງ. ເປັນຫຍັງ ຢຽບນ້ຳໄດ້ຫັ້ນ ວ້າຍ ຢຽບນ້ຳໄດ້ເຮີ້ຍ ບາດນີ້ເຮີ້ຍ ຄົນນ້ອຍຢຽບນະ ໃຊ່ ໃຊ່ ແຕ່ບໍ່ໄດ້ໃສ່ ເຮັດແລ້ວບໍ່ໃສ່ເກີບເວີຍ. ອັນນີ້ນະ ເກເລຢູ່ ບໍ່ໃສ່ເນາະ ບໍ່ໃສ່ ໂອ້ ບໍ່ອອກໄດ້ເອີຍ ເພິ່ນຊິຫັກຄາ ຕ້ອງແໜບບໍ່? ເດ້ ກິດໄປແລ້ວເດ້ນີ້ ບໍ່ໄດ້. ອ້າວ ຂາດໄປເລີຍບາດນີ້ ໄດ້ບົກແລ້ວບາດນີ້. ນ້ຳຫຍັງອັນນີ້? ບໍ່ແມ່ນ ດຽວຄືສຽນໄມ້ ສຽນໄມ້ ສຽນໄມ້. ເຈົ້າໄປຢຽບເອົາຢູ່ໃສ? ກີ້ນີ້ມັນຍາວຢູ່ເນາະ. ເຈົ້າຄືເກັ່ງແທ້. ກູເກັ່ງ. ໂອ້ຍ ເກັ່ງບໍ່? ເກັ່ງ ບັດເກັ່ງ ບັດຢຽບໄດ້ ບັດຍ່າງເຍງໆວ່າ. ເກັ່ງຫຼາຍເນາະ. ເອີ ເກັ່ງແຕ່ບໍ່ຜ່ານ. ເກັ່ງແຕ່ບໍ່ຜ່ານ. ໂອ້ ໄດ້ອ້າຍເອີຍ. ເອີ ໃຫ້ຈຸ້ຍອອກບໍ່ໄດ້. ຊິໄດ້ບົ່ງອອກເດ້ນີ້. ໄປຍ່າງໄດ້ຢູ່ຕິ? ໄດ້ບໍ່? ຍ່າງເບິ່ງດູຫາ ເຈັບຢູ່ບໍ່? ຮະ ລອງເບິ່ງດູ ເກັ່ງຢູ່ບໍ່? ສຳຜັດເບິ່ງກ່ອນ. ລອງເບິ່ງ ເອີ ໄດ້ຢູ່. ເອີ ເພິ່ນກໍໄປເລີຍເນາະ. ເອີ ນີ້ແຫຼະ ມີແຕ່ມື້ນີ້ກໍເອົາເຄື່ອງນີ້ມາ ເອົາໄວ້ໃຊ້ເດີນ້ອງເດີ. ທີ່ວ່າແຊງເຂົ້າມາມື້ນີ້ກໍ ພີ່ນ້ອງເຮົາກໍດີມຸກດີໃຈນຳແຫຼະ ທີ່ວ່າມາແລ້ວກໍເຫັນເພິ່ນນີ້ແຫຼະ ໃຊ້ຊີວິດຢູ່ນຳເຮືອນນຳຊານຫຼັງນີ້ເນາະ ມີຫຍັງກໍເຮັດໄປ. ຜູ້ໃດເຂົ້າທີ່ເຂົ້າທາງກັບວຽກງານກໍຈັ່ງໄປບາດນີ້ເນາະ. ອັນໄປກໍທ່ຽວໄປທ່ຽວມາເອົາເດ້ເນາະ. ໂດຍ ທ່ຽວ. ບາງເທື່ອກໍບໍ່ໄດ້ໄປດອກນ້ອງກໍໄດ້. ຢູ່ໄປກ່ອນ. ເຄື່ອງຂອງກໍເລີ່ມຫຼາຍຂຶ້ນແລ້ວເນາະ. ຕ່າງພັກຕ່າງເຊົາແດ່. ກະຍັງດີ ຖ້າວ່າເຮົາມາຢູ່ນີ້ກະບໍ່ໄດ້ຂາດແຕ່ຜູ້ໜຶ່ງເນາະ ແຕ່ວ່າຜູ້ໜຶ່ງຍັງເຮັດວຽກປົກກະຕິຄືເກົ່າເນາະ. ໂດຍ ຂາດຜູ້ໜຶ່ງ. ຜູ້ໜຶ່ງກໍຍັງເຮັດວຽກປົກກະຕິຄືເກົ່າ ພີ່ນ້ອງ. ຄືທາງອັນນ່າ ນ້ອງເພິ່ນກະ ນ້ອງສີດາບໍ່ ຊື່ເພິ່ນນະ? ໂດຍ ສີດາ. ສີດາເພິ່ນກໍຍັງໄປເຮັດວຽກປົກກະຕິຄືເກົ່າເນາະ. ເມື່ອກີ້ນີ້ເພິ່ນກໍມາແລ້ວເນາະ ເພິ່ນມາກິນເຂົ້າທ່ຽງແລ້ວເພິ່ນກໍໄປ ພີ່ນ້ອງເອີຍ. ມາກິນເຂົ້າທ່ຽງແລ້ວກໍໄປເລີຍ ຖືວ່າເຮັດຈົນເຊົ້າຄ່ຳເລີຍເນາະ ວຽກນີ້ກໍເນາະ. ໂດຍ ຄົນບໍ່ຫຼາຍເພິ່ນວ່າ ຄົນບໍ່ມາ. ຊ່ວງປີໃໝ່ເດ້ເນາະ. ບໍ່ ເພິ່ນອັນຈ້າງຄົນຕ່າງບ້ານນະ ຄົນບ້ານດົງພຸງ. ໂອ້ ດົງພຸງແຫຼະ ຂຶ້ນໂບດເດ້ ວັນທິດແລ້ວ. ໂອ້ ວັນອາທິດເພິ່ນຂຶ້ນໂບດ ເພິ່ນບໍ່ໄດ້ເຮັດວຽກເນາະ. ເພິ່ນບໍ່ມາ. ເອີ ຄົນຂາດ. ເອີ ຄືທາງນ້ອງເດ້ ບໍ່ໄດ້ນັ້ນບໍ່ ບໍ່ໄດ້ນັ້ນນຳເພິ່ນບໍ່ ບໍ່ໄດ້ເຂົ້ານຳເພິ່ນບໍ່? ນ້ອງໄດ້ເຂົ້າວັດທຳມະດາ. ອໍ. ກໍເຄີຍຢູ່ ແຕ່ກີ້ແຕ່ກ່ອນໄປນຳຜູ້ໃຫຍ່ເພິ່ນ ມີພີ່ນ້ອງຜູ້ໜຶ່ງເພິ່ນເຂົ້າຢູ່ພຸ້ນ. ອໍ ເຄີຍໄປຂຶ້ນນຳເພິ່ນຢູ່. ພີ່ນ້ອງເອີຍ ບໍ່ ເພິ່ນແຄປຮູບໃຫ້ຂ້ອຍດູ ໄດ້ບໍ່ ເຫັນບໍ່ ເຫັນບໍ່ ຢູ່ບໍ່? ໂດຍ ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ນຳເຄື່ອງນຳຂອງມາໃຫ້ໃຊ້ຄືເກົ່າແຫຼະ ພີ່ນ້ອງເອີຍ. ອັນນີ້ບົວໄວ້ຫົດ ພໍດີແລ້ວ ໄວ້ຫົດ ຫົດຜັກ. ໂດຍ ພໍດີເດ້ ກໍບໍ່ໃຊ້ອັນນີ້ຫັ້ນເອົາ. ເອີ ບ່ວງເດ້. ເອີ ວ່າເອົາຜັກເນາະ ເຮົາກໍໝູນອອກ ແຕ່ວ່າເຮົາໃສ່ເຫງົ້າມັນໂລດເດ້. ແມ່ນ. ຄັນຜັກຫຍ້າເຮົາກໍຈັ່ງ ຜັກບ້ານເຮົາກໍສ່ວນຫຼາຍກໍປູກຜັກໄວ້ກິນທົ່ວໄປ ກໍຜັກບົ່ວ ຜັກຫອມເນາະ ອັນນັ້ນແຫຼະ ໄວ້ໃສ່ແຈ່ວເດ້ ໃສ່ແຈ່ວໃສ່ຈຸ. ປູກໄດ້ ນ້ອງວ່າຊິເອົາມາບົ່ງເດ້. ຢູ່ພຸ້ນນະ ອັນໄກ່ຫຼາຍເລີຍ ນ້ອງໄດ້ປູກໃສ່ກະໂປະ. ນ້ອງຕັ້ງໄວ້ໃນໝ່ອງອາບນ້ຳ. ອໍ ແຕ່ວ່າເຮົາ ຄັນເຮົາວ່າຕ້ອງເອົາຂຶ້ນໄວ້ສູງເນາະ. ແມ່ນ ຖ້າວ່າໄປປູກໄວ້ແຖວເລີນີ້ ຫ້ວຍ ໄກ່ສັບໄກ່ຫຍັງໄປໄດ້ເນາະ. ແມ່ນ ນ້ອງຍ້າຍມານີ້ແລ້ວຊິໄດ້ບົ່ງເພິ່ນໃສ່ນ້ຳ. ອັນຢູ່ນີ້ນະ ກະຖືວ່າປູກຫຍັງກະຄືຊິຍັງຢູ່ດອກ ວ່າຊັ້ນວ່າ ຄິດວ່າເດ້. ຖ້າວ່າເຮົາ ນີ້ແຫຼະ ມີແຕ່ເຮົາດູແລເລື່ອງປະຕູນີ້ ເປັນໄກ່ເປັນຫຍັງກະຄືຊິບໍ່ມີ ຢ້ານແຕ່ນ້ອງໝາເພິ່ນນີ້ແຫຼະ. ເຫັນມັນເຢັນໂລດ ເປັນແມບນອນຢູ່ຫັ້ນແຫຼະ. ມື້ວານໄປຂວັນນານພັກຫຼັງ. ເອີ ຄົວແລ້ວກະອັດໄວ້ເດີນ້ອງເດີ. ໂດຍ ພຸ້ນນະ ເພິ່ນພາເຂົ້າໄປຫາສຳຫຼວດຢູ່ຫັ້ນ ຫາສຳຫຼວດຢູ່ນະ. ເອີ ກົກມ່ວງແລ້ວກໍໄປຂວັນໄປໄງ ເພິ່ນກໍຢູ່ເນາະ ຢູ່ງອມແງມເນາະ. ຢູ່ຕິດໄດ້. ເອີ ຫາເບິ່ງອັນນັ້ນເບິ່ງອັນນີ້ນະ ວ່າແລ້ວກໍແບບມັນຍັງບໍ່ເຄີຍເຫັນນະ ວ່າແລ້ວກໍ ຮະ ມາແລ້ວກໍມາສ່ອງຢາມເບິ່ງອັນນັ້ນເບິ່ງອັນນີ້ ແລ້ວເພິ່ນກໍ ຍາມມື້ເຊົ້າແລ້ວມັນຂຸດຕາໜ່າງໄດ໋. ຂຸດບໍ່ອອກທາງປະຕູ ນ້ອງໄຂບໍ່ອອກ ຂຸດໝູນອອກແລ້ວແລ່ນເຂົ້າສວນອ້ອຍ. ພາກັນຂອດອອກເລີຍ. ໂດຍ ແລ່ນເຂົ້າສວນອ້ອຍ ແລ້ວທາງນີ້ແຫຼະຂຸດໃນຫັ້ນອີກ ບໍ່ອອກອີກທາງປະຕູ ແລ່ນໄປຝັ່ງນີ້ ໂອ້ຍເນາະ ຝັ່ງນັ້ນກໍຂຸດມາພີ້ ຝັ່ງນີ້ແຫຼະຂຸດໄປພຸ້ນ. ອ້າວ ເອົາ ຂຸດ ມັນກ້ວຍກະພຸ້ນແຫຼະ ຍາມຝົນເຮົາປູກເພີ່ມອີກເນາະ. ຍາມນີ້ນະ ມີແຕ່ປູກຜັກຫັ້ນແຫຼະ ແນວອື່ນກະບໍ່ພາປູກຫັ້ນນະ ເພາະວ່າເຮົາຊິບໍ່ໄຫວຫົດນ້ຳພີ່ນ້ອງເນາະ. ຫົດນ້ຳຫັ້ນແຫຼະບໍ່ໄຫວ ສ່ວນຫຼາຍກໍມີແຕ່ຜັກຫັ້ນແຫຼະ ເຮົາປູກແຕ່ຜັກຫັ້ນແຫຼະໄວ້ກິນ ເພາະວ່າຍາມນີ້ມັນປູກຫຍັງກະ ໜຶ່ງມາມັນກໍບໍ່ຢາກຕິດອີກໃດ໋ ຖ້າເຮົາບໍ່ເນັ້ນນ້ຳໄປດີນະ ບໍ່ໄດ້ເນາະ. ຖ້າເຮົາບໍ່ເນັ້ນ ແດດແຮງ ຫ່ຽວແດດແລ້ວກໍບໍ່ຢາກຂຶ້ນ. ຕົ້ນກ້ວຍນີ້ກະ ພໍຮອດຍາມຝົນນີ້ມັນກະຊິແຕກໜໍ່ອອກມາຂະຫຍາຍເອົາອີກບາດນີ້. ພໍແລ້ວ ບັດເປັນຮົ່ມເປັນເງົາກະຕົ້ນໄຜ່ ຕົ້ນໜໍ່ໄມ້ລ້ຽງນ້ອງໃຫຍ່ພຸ້ນແຫຼະ. ຄັກແລ້ວບາດນີ້ ເຂົາອາບນ້ຳ. ເອີ ອາບນ້ຳເດ້ນີ້ ລົງເລີຍເດ້ນີ້. ລົງບໍ່? ລົງ ລົງ ລົງ. ຫາກລະວັງເດ້ ແລ້ວລະຫວ່າງທີ່ວ່າອາບນ້ຳກໍຕ້ອງເຮົາເບິ່ງນຳເນາະ ເພາະວ່າບໍ່ໃຫ້ແບບວ່າເພິ່ນຫຼິ້ນຕາມລຳພັງເພິ່ນຜູ້ດຽວຊີ້ນະ. ເຄີຍມີຂ່າວເດ້ ເຄີຍມີເດັກນ້ອຍໄປນັ່ງຫຼິ້ນຢູ່ກະຊາມ ຫົວຊັກລົງໄປລົງລົດ ຂັດກັນເລີຍບາດນີ້ ອອກບໍ່ໄດ້. ໂອ້ ໜ້າສຽວ. ຄັນຄືວ່າໃຫ້ເພິ່ນອາບ ເຮົາກໍຕ້ອງເບິ່ງນຳ. ລົງຕົວພີ້ ໂອ້ ບໍ່ລົງຕົວນີ້ ລົງບໍ່ໄດ້ເດ້ເນາະ. ຕົວນີ້ເດ້ ເອີ ຕົວນີ້ລົງບໍ່? ຄຸອັນນີ້ພີ່ນ້ອງເອີຍເນາະ ຄຸນີ້ໄວ້ຫິ້ວນ້ຳຫິ້ວໃນນີ້ກະ ຫິ້ວນ້ຳຮອດຜັກເດີ ເອີ ແລ້ວ ຜັກນ້ອຍແນວໃດ? ຜັກນ້ອຍ ແຕ່ນ້ອຍຫັ້ນລະບໍ່ຈັ່ງຫົດ. ເຈົ້າບໍ່ກິນໝາກມ່ວງນະ ຈັ່ງນີ້ ເຫັນບໍ່ ໝາກມ່ວງມັນຊິອອກໝາກແລ້ວ. ໝາກມ່ວງມັນໝາກ ເປັນຂີ້ຕົມຊັ້ນ. ແປງຄັກແລ້ວບາດນີ້ພີ່ນ້ອງເອີຍ. ທາງສອງມື້ເນາະ ເສຍສອງມື້ກະແປນລະ. ແມ່ຄົວເປັນຫຍັງກໍໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນບາດນີ້ເນາະ. ຍັງແຕ່ຖ່ານພີ່ນ້ອງເອີຍເນາະ ຍັງແຕ່ຖ່ານ ບໍ່ແຊນກະຍັງເປັນໜີ້ໄວ້ຢູ່ໄດ໋ບາດນີ້. ເພາະວ່າຖ່ານທີ່ວ່າແຕ່ກ່ອນມັນມີຖ່ານອີກເດ້ ມີຖ່ານຢູ່ ມໍ 5 ກັບ 6 ນີ້ແຫຼະ ປະມານນີ້ແຫຼະ ບໍ່ແຊນກໍລືມແຫຼະພີ່ນ້ອງເນາະ ທີ່ວ່າບໍ່ແຊນເອົາເມືອໄວ້ນະ. ບາດນີ້ເຮົາເອົາເມືອປະໄວ້ເຮືອນແຫຼະ ປະໄວ້ດົນ ມັນກະສອບມັນນັ້ນເດ້ ກະສອບມັນເປື່ອຍບາດນີ້. ກະສອບມັນຈະເປັນກະສອບຍືດແບບຄືອັນເຈົ້າຮ່າຍແຫຼະ ເອົາປະໄວ້ດົນມັນເປື່ອຍ ກະສອບນັ້ນນະ. ນີ້ແຫຼະ ດຽວຊິຊື້ມາໃຫ້ພີ່ນ້ອງເນາະ ເພາະວ່າຊິຊື້ມາ ເຂົ້າມາຈັກມື້ພຸ້ນແຫຼະ ປະມານຫ້າຫົກສອບນີ້ແຫຼະ ດຽວບໍ່ແຊນຊິຊື້ເຂົ້າມາໃຫ້ ພໍໄດ້ຫຼັງອັນໜຶ້ງເຂົ້າໜຶ້ງນ້ຳເນາະ. ກໍມີແຕ່ຖ່ານນັ້ນແຫຼະ ບາດນີ້ພີ່ນ້ອງ ເອົາຖ່ານມາໃຫ້ກໍຖືວ່າແມ່ນເບິດເນາະ ເອົາມາເບິດແລ້ວບາດນີ້. ກໍສະບາຍໃຈໄດ້ ບໍ່ແຊນກໍໄດ້ເອົາມາໄວ້ຊີ້ແລ້ວກໍເນາະ ກໍປະໄວ້ເຮືອນກໍຄືເວົ້າແຫຼະ ກໍຄືຈັ່ງວ່າແບບຄະນິງໃຈຢູ່ນະ ປະໄວ້ດົນແລ້ວກໍ ແນວມັນກໍຍັງເຫັນ ໂອ້ ແບບ ໂອ້ ອັນນ່າ ຈັກຊິໄດ້ໃດ ໄດ້ເອົາມາຊີ້ໃຫ້ເພິ່ນໃຊ້ໄວ້ສອຍ ແລ້ວກໍໃຄແນ່ບາດນີ້. ກັບຄາດອັນນີ້ກໍມີແຕ່ນັ້ນເດີນ້ອງເດີ ເອົາໄປນັ້ນເອົາ ມັນຫັກຫັ້ນນະ ຈອດໄດ້ໜ້ອຍ. ຈອດເອົາກໍໄດ້. ອັນນີ້ມັນດິນບໍ່ ມັນຈອດຊື່ໆ ມັນຈອດ ເອີ ເຮົາເຂົ້າຕາມຮອຍມັນກໍໄດ້ແລ້ວ. ເຮົາຈອດເຈັດໆ ເອີ. ແລ້ວມັນກໍ ຖ້າວ່າເຮົາບໍ່ຢາກ ເຮົາກໍເອົາລວດມາສານນີ້ ສານ ແລ້ວກໍກ່ຽວ ກ່ຽວ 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 ເຮັດລັອກໄວ້ເນາະ. ລັອກໄວ້ບໍ່? ຢູ່ ຕອກດ້ວຍຕະປູໃຫ້ມັນສອດປຸບນີ້ ເອົາລວດມາສານ ສານ ສານ ແລ້ວກໍກ່ຽວ ກ່ຽວ ກ່ຽວນີ້ ໂອ້ ຮຽບຮ້ອຍ ຂ້ອຍວ່າ ດີກວ່າຈອດອີກ. ຈອດມັນຢາກເດັກບາງເນາະ. ແມ່ນ. ເອົາລວດໄປຊິ ລວດໄປຊິມາສານ ແລ້ວກໍຕອກເຫຼັກຕະປູກ່ອນເນາະ. ເອົາຕອກຕະປູສອດ ໃຫ້ມັນສອດກ່ອນເນາະ. ໃຫ້ມັນຄຶງໄວ້ເດ້. ວ້າຍ ແປວ່າແຮງຢູ່ຄັກກວ່າຈອດອີກ. ຢາກຫົດຜັກແຫຼະທາງນີ້. ຢາກຫົດຜັກແລ້ວທາງນີ້ ພີ່ນ້ອງເອີຍເນາະ. ເອົາ ມີແຕ່ແນວນັ້ນແຫຼະບາດນີ້ເດີນ້ອງເດີ. ເອົາເຄື່ອງເອົາຂອງມາມອບໃຫ້ ດຽວຊິໄປຫານ້ອງດຳເພິ່ນກ່ອນບາດນີ້. ເປັນຈັ່ງໃດ ເພິ່ນຢູ່ແນວໃດບາດນີ້ເນາະ? ເພິ່ນວ່າຈັ່ງໃດ? ເອື້ອຍມາຢູ່ພີ້ແຫຼະ ເຫງົາຢູ່ບໍ່? ບໍ່? ວົນນຳວຽກເພິ່ນ. ນ້ອງກໍວົນວຽກເນາະ. ແລ້ວກໍຫຼາຍຄູ່ຫຼາຍຄົນມາຫາເນາະ. ຖາມຢູ່ ເພິ່ນບໍ່ໄດ້ຖາມນ້ອງ ເພິ່ນຖາມຫາໝານ້ອຍ. ໄປຄິດຮອດບໍ່? ໄດ້ຍິນເພິ່ນເວົ້າຢູ່ວ່າຄິດຮອດໝານ້ອຍວ່າຊັ້ນ. ໄປຫົດໄປ ໄປຫົດກົກມ່ວງໄປ. ເດີ. ໝານ້ອຍບໍ່ມາບໍ່ ເພິ່ນວ່າ. ບໍ່ແລ້ວ ມາມັນກໍຢູ່ນຳເຈົ້າລະວ່າ. ບໍ່ໄປນຳຂ້ອຍແລ້ວວ່າ. ເອົາ ພີ່ນ້ອງເອີຍເນາະ ມີແຕ່ຊິໃຫ້ທາງນ້ອງເພິ່ນເນາະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທັງໝົດທັງມວນນັ້ນແຫຼະ ພີ່ນ້ອງເອີຍເນາະ. ສິ່ງທີ່ເພິ່ນເຮັດເພິ່ນສ້າງໄວ້ໃນເຮືອນນຳຊານນີ້ແຫຼະເນາະ ກະລວມທັງເຮືອນທັງທຸກຢ່າງວ່າຊັ້ນຊະເນາະ. ສິ່ງຂອງໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ ມີແຕ່ ແລ້ວກັບເຄື່ອງທີ່ເຮົານຳມາມື້ນີ້ ກໍໃຫ້ທາງນ້ອງເພິ່ນຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນເນາະ. ກໍຄືເຄື່ອງທີ່ວ່າບໍ່ໃຊ້ເອົາມາໃຫ້ນີ້ ກໍທາງຜູ້ໃຫຍ່ທີ່ເພິ່ນບໍ່ໄດ້ປະສົງອອກນາມເນາະ ແຕ່ວ່າລໍ້ນີ້ເປັນຂອງແມ່ເພັດພີ່ນ້ອງເນາະ ລໍ້ນີ້. ມີແຕ່ວ່າໃຫ້ເພິ່ນຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ທຸກທ່ານນັ້ນແຫຼະ. ພໍແລ້ວ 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 ເວີຍ ອີກນະ. ໄປ ກຳລັງດຸເນາະ. ເອີຍ ຫຼິ້ນຜູ້ດຽວກໍເປັນບາດນີ້ເນາະ ຫຼິ້ນຜູ້ດຽວກໍເປັນ. ໄປໝົດກົກໝົກເລີຍ. ຕັກນ້ຳໄປ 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 ຕັກນ້ຳໃສ່ເດີ. ນ້ຳໃນຖົງໄວ້ໃນຖັງ. ເພິ່ນຈັກປີແລ້ວກໍນ້ອງນີ້? 4 ປີ. 4 ປີບໍ່? ໂດຍ. ພຸ້ນນະ ແຮ່ງກິນເກີບແລ້ວທາງໜ້າ. ອ້າວ ໂບ ໂບ ມາ ຢ່າແຮ່ງເກີບ. ໂອ້ ໂອ້ ໂຕນີ້ເນາະ ຕື່ນເຊົ້າມາໄປເລາະເອົາເກີບ. ໂອ້ ໂຕຜູ້ນັ້ນນອນແລ້ວພຸ້ນນະ ສະຫຼົບແລ້ວ ສະຫຼົບແລ້ວ. ກິນແລ້ວກໍນອນ ມາໜ້ອຍ ຄືຄົນນ້ອຍ ກິນແລ້ວກໍນອນ. ໄປແຮ່ງເກີບກັນລະບາດນີ້ ເກີບຂາດໄດ້ເນາະ. ໄດ້ຈິດໃຈເຮີ້ຍ ໃຫ້ໄປກິນເກີບກັນຕິ. ບໍ່ດື້ເນາະ ດື້ໄປແນວແບບນີ້ເດ້ເນາະ. ດື້ເທົ່າເກີບ ເອີ ກົກກ້ວຍບໍ່ ເພິ່ນຊິໄຂ່ນີ້ໄດ້ມັດໄວ້ເລີຍຕົວນັ້ນນະ. ໄດ້ເບິດ ໄປນອນ ໄປແຍງ. ອ້າວ ມີແຕ່ເບິ່ງແຍງເອົາເດີນ້ອງເດີ ບັດນີ້ເດີ. ເຮືອນຊານທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ຢູ່ໃຫ້ເຊົາແຫຼະເນາະ. ໂດຍ. ມີແຕ່ໃຫ້ຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ທີ່ເພິ່ນອຸປະຖຳເຮົາ ຫຼືວ່າຢາກໃຫ້ເຮົາມາຢູ່ມາເຊົາເນາະ. ໂດຍ. ສາທຸເດີ. ກໍບໍ່ມີຫຍັງຫຼາຍ ອັນ ຂໍຂອບມົກຂອບໃຈນີ້ແຫຼະ ເຄື່ອງຂອງທີ່ນຳມາໃຫ້ລູກໃຊ້ ແລ້ວກໍ ໂດຍ ເຮືອນຫຼັງນີ້ທີ່ສ້າງໄວ້ໃຫ້ຢູ່ໃຫ້ເຊົາ ພໍໄດ້ມີບ່ອນຊົນຮົ່ມຊົນເຢັນ. ໂດຍ. ຂໍໃຫ້ຜູ້ຫຼັກຜູ້ໃຫຍ່ທຸກທ່ານຢູ່ເຢັນເປັນສຸກ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ. ຂໍໃຫ້ບຸນຄ້ຳນຳຢູ່ທຸກເຈົ້າທຸກຄົນ ລວມທັງອັນບ່າວແສນນີ້ແຫຼະ ໂດຍ ຜູ້ເພິ່ນເປັນສະພານບຸນໃຫ້ນີ້ແຫຼະ ຄັນບໍ່ພໍ້ເພິ່ນກໍຈັກວ່າຊິມີມື້ນີ້ບໍ່. ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນມີໂຊກມີໄຊ ໄປທາງໃດກໍໃຫ້ເດີນທາງປອດໄພ. ສາທຸ. ໂດຍ ໂດຍ ສາທຸເນາະ ເພິ່ນຢູ່ດີມີແຮງ ໂຊກໝານລ່ຳລວຍປີໃໝ່ເນາະ ໂດຍ ທຸກໆຄົນນັ້ນແຫຼະ ທັງເຈົ້າກະໂຊກໝານລ່ຳລວຍຄືກັນແຫຼະ ໂດຍ ປີໃໝ່ເນາະ. ໂຊກປີໃໝ່ແລ້ວນີ້ກະເນາະ ໂດຍ ຕ້ອນຮັບປີໃໝ່ໄດ້ເດ້ນີ້ເນາະ. ໂດຍ. ໂອ້ຍ ແຕ່ກີ້ກໍຍັງ ລາວກໍຫວຍຢູ່ເດ້ ເຕົາຖ່ານກໍຫຼາຍປີເຕີບເນາະ. ນີ້ແຫຼະພີ່ນ້ອງເອີຍ ບຸນຮອດຍອດເຖິງກະຢູ່ໃນເລິກປານໃດເພິ່ນກະມາພໍ້ກັນເນາະ. ໂດຍ. ຮອດມື້ຮອດຍາມເຮົາແຫຼະເດ້ ຮອດວັນເຮົາແຫຼະພີ່ນ້ອງເອີຍ. ເອົາເດີນ້ອງເດີ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ສະບາຍດີ. ໂດຍ ໂດຍ ເອົາ ດີມຸກດີໃຈນຳທາງບໍ່ແສນກໍໄດ້ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ເຮົາກະ ທາງເຮົາກະຈະໄດ້ຂໍໂຕກ່ອນບາດນີ້ເນາະ ກະມານຳກັນສາມຄົນ ບ່າວສາລີ ບ່າວບຸນເຜີຍ ແລ້ວລະບໍ່ຄົນມັນເຈົ້າ ບ່າວບຸນເຜີຍ ບ່າວວຽງ ພັກກ່ອນ ພັກກ່ອນເນາະ. ຈັນໂອ ໃຜອັນເລີ່ມປິດໝາກມ່ວງແລ້ວ ມື້ນັ້ນຄືຫຼາຍກວ່ານີ້ ມັນຫຼົ່ນ ມັນຫຼົ່ນ ມັນຖືກຄັດເລືອກເດ້ ມັນຊິຕິດບໍ່ ບ່າວແສນເຈົ້າວ່າ ຈັ່ງວ່າ ຄົນມັນບໍ່ຫ້າມ ມັນບໍ່ໄດ້ ກໍມັນກໍເປັນໄປຕາມມັນລະດູເພິ່ນນັ້ນແຫຼະ ກະແນວໄດ້ເປັນນະວ່າຢູ່ບໍ່ຢູ່ບໍ່ຈັກ ແຕ່ວ່າມັນໃຫຍ່ແຮງໃດ໋ໝາກມ່ວງນີ້ນະ ແມ່ນໆ ມັນເປັນໝາກມ່ວງຕໍ່ກິ່ງເດ້ ມັນກໍອອກໄປຕາມມັນລະບົບເພິ່ນນັ້ນແຫຼະ ເປັນໝາກມ່ວງແອັບເປິ້ນເນາະ ແອັບເປິ້ນ ຄືລູກແອັບເປິ້ນ ມັນຕ້ອງຕົ້ນໃຫຍ່ປະມານໃຫຍ່ເຕີບ ຍັງຊິຈັບນະ ຂ້ອຍວ່າມັນຮັບນ້ຳໜັກບໍ່ຢູ່ ແມ່ນ ຕອນນີ້ຍັງບໍ່ທັນໄດ້ຢູ່ດອກ ແຕ່ວ່າເຮົາກໍຫົດໄປກ່ອນ ບາງເທື່ອມັນຖືກຄັດເລືອກ ຍັງເຫຼືອຈັກໝາກໜຶ່ງ ເຮົາກໍເອົາໄມ້ມາຄ້ຳໄວ້ ໂດຍ ໃຜເປັນຜູ້ປູກນີ້ ບ່າວແອນບໍ່ ຫຼື ເພິ່ນຜູ້ໃຫຍ່ເພິ່ນແຫຼະ ເພິ່ນມາປູກໄວ້ໃຫ້ເດ້ ໂອ້ ເພິ່ນຂີ່ລົດມາປູກເລີຍ ເພາະວ່າຂ້ອຍບໍ່ໄດ້ເຄີຍພໍ້ເພິ່ນຈັກເທື່ອ ຜູ້ໃຫຍ່ທີ່ວ່າເພິ່ນເຮັດປະຕູ ມາເຮັດປະຕູກັບມາປູກອັນເຄື່ອງປູກ ຂ້ອຍບໍ່ໄດ້ພໍ້ເພິ່ນໃດ໋ ແຕ່ວ່າເພິ່ນ ແມ່ນໆ ຕົ້ນກ້ວຍນີ້ແມ່ນເບິດໄດ໋ ບໍ່ແມ່ນຂ້ອຍປູກໄດ໋ ບໍ່ແມ່ນຂ້ອຍປູກໄດ໋ ຜູ້ໃຫຍ່ເພິ່ນປູກໃຫ້ ຄົນລະພັນກັນເດ້ ຄົນລະພັນກັນ ທຳໄດ້ຜູ້ໃຫຍ່ເພິ່ນກະຈົນມາປູກໃຫ້ເນາະ ແມ່ນ ໄດ້ມາປູກໃຫ້ ຍັງບໍ່ເຈີຕົວຈັກເທື່ອ ບໍ່ ຂ້ອຍກະບໍ່ໄດ້ ເຈົ້າຂອງເກົ່າເພິ່ນ ເພິ່ນກະຈັກ ເພິ່ນ ລາວກໍໄດ້ຍິນວ່າລາວມາຢູ່ວ່າ ລາວມາຫຼິ້ນ ລາວມາ ເຫັນລາວ ລາວກໍບໍ່ໄດ້ວ່າຫຍັງໃດດອກ ພີ່ນ້ອງເອີຍເນາະ ຊື້ນ້ຳຊື້ໃນໃຫ້ລາວເທົ່ານັ້ນແລ້ວ ຊ່ວຍລາວໄດ້ສ່ຳນັ້ນ ແຕ່ເຮົາກໍໄດ້ ເພາະວ່າລາວ ຄືລາວເລືອກເອງເນາະ ລາວເລືອກທາງຂອງລາວເອງເດ້ ລາວເຮັດໂຕລາວເອງໄດ້ບໍ່? ແມ່ນແລ້ວ ເຈົ້າຊິຈັບລາວມາພໍດີ ເຈົ້າ ລາວຊິຮ້າຍເຈົ້າຊ້ຳ ຄືຄວາມໝາຍນີ້ ຄັນລາວໄປ ສົມມຸດລາວກາຍໄປກາຍມານີ້ ລາວມາແວ່ນີ້ ບາງເທື່ອກໍໄດ້ຍິນນ້ອງລາວວ່າ ລາວມາແວ່ຢູ່ເຊົ້ານີ້ວ່າ ແບບວ່າເວົ້ານຳ ຫຼິ້ນນຳຫັ້ນແຫຼະ ແຕ່ວ່າລາວກໍບໍ່ໄດ້ວ່າຊິມາ ຢາກມາຢູ່ມານອນຊີ້ນະ ລາວບໍ່ໄດ້ຢາກຕ້ອງການແບບຊັ້ນເດ້ ແຄ່ລາວກໍໄປຂອງລາວຕ່າງຫາກຊີ້ນະ. ຮະ? ລາວກໍເວົ້ານຳຢູ່ບໍ່? ກໍເວົ້າ ຫັ້ນ ກໍທຳມະດາ ລາວກໍບໍ່ໄດ້ແບບຢາກທຳຮ້າຍໃຜເນາະ. ບໍ່ ລາວໃຫ້ທຳຮ້າຍໃຜ ບໍ່ທຳຮ້າຍ ແຄ່ວ່າເຮົາບອກລາວແລ້ວນະ ບອກວ່າ ແຕ່ວ່າຂ້ອຍບອກລາວແລ້ວວ່າຊິເອົາຄົນໃໝ່ມາຢູ່ ບອກລາວຮຽບຮ້ອຍແລ້ວ. ບໍ່ວ່າແນວໃດດອກເນາະ. ລາວບໍ່ໄດ້ວ່າຈັ່ງໃດ ພີ່ນ້ອງເອີຍເນາະ ແຕ່ວ່າກະຄືພໍ່ແມ່ພີ່ນ້ອງເພິ່ນກະຄືຊິຮູ້ຢູ່ດອກເນາະ ທີ່ຜ່ານມາກ່ອນເຮົາ ເພາະວ່າທຸກຢ່າງມັນກະມີເຫດມີຜົນຢູ່ ກ່ອນເຮົາຊິເຮັດແບບນີ້ຊີ້ນະ. ແມ່ນ ມັນກະມີທີ່ໄປທີ່ມາຢູ່ ພີ່ນ້ອງເອີຍເນາະ ບໍ່ແມ່ນວ່າຢູ່ດີໆ ແລ້ວເຮົາຊິປຸບປັບມາແບບຊີ້ນະ ມັນບໍ່ແມ່ນ ພີ່ນ້ອງເອີຍເນາະ. ໃຫ້ເຂົ້າໃຈນຳກັນເນາະ. ແມ່ນໆ ບາງຫຼາຍທ່ານກໍຍັງແບບວ່ານັ້ນຢູ່ ມີຄອມເມັນມາຫຼາຍໆ ຍັງ ກໍຢ່າເພິ່ນເຂົ້າໃຈ ແຕ່ວ່າເຮົາກໍຢາກອະທິບາຍ ເຮົາກໍຢາກອະທິບາຍໃຫ້ເພິ່ນເຂົ້າໃຈຊີ້ນະ ວ່າແຕ່ກີ້ເຮົາພາກັນໄປເຕັ້ນໄປແລ່ນໄປຕາມ ຢູ່ໃສຢູ່ເຈໃດກໍໄປຕາມມາ ລາວກໍເລືອກທີ່ຈະຢູ່ແບບນັ້ນເດ້. ເວົ້າງ່າຍໆຊະ ຈາກກະຕູບລາວຢູ່ກັບຢູ່ນີ້ນະ ບໍ່ໄດ້ໄກກັນ ແຕ່ລາວເລືອກຊິໄປຢູ່ພຸ້ນເນາະ. ເອົາ ລາວຮ້ອງເດ້. ລາວຮ້ອງ ຮ້ອງໄດ໋. ຢູ່ນີ້ນະລາວຮ້ອງບໍ່? ຮ້ອງໄດ໋ ຮ້ອງ ບໍ່ໄດ້ຮ້ອງທຳມະດາໄດ໋ ເວົ້າເດ້ ແບບຮ້ອງຈົນໄດ້ຍິນແຖວນີ້ເນາະ. ໂອ້ ຄັບເບິດແຖວນີ້ສຽງ ຈັ່ງວ່າມັນກະ ຖືກແລ້ວລະ. ຖ້າວ່າເຮົາໄປຖາມລາວ ສິ່ງທີ່ລາວເປັນປຶບນີ້ ລາວຊິບໍ່ຕອບຫຍັງເລີຍແຫຼະ ລາວຊິບໍ່ໄປນຳເຮົາ ລາວຊິຮ້ອງໂວຍວາຍນັ້ນນີ້ ແລ້ວກະຊ່ວງນັ້ນ ໂອ້ຍ ຊ່ວງນັ້ນນະ ຊ່ວງລາວທີ່ລາວໜັກວ່າຊັ້ນຊະ ຊ່ວງນັ້ນນະ ຊ່ວງທີ່ຕອນເຈົ້າເຂົ້າມາປະຊຸມຫັ້ນເນາະ. ຊ່ວງນັ້ນນະກຳລັງຊິແບບ ໂອ້ ແຕ່ວ່າຊ່ວງນີ້ກໍຄືວ່າແລ້ວ ເຮົາກໍບໍ່ໄດ້ ເຮົາປ່ອຍແລ້ວຊີ້ນະ ໃຫ້ລາວໄປຕາມທາງທີ່ລາວເລືອກ ເຮົາກໍບໍ່ຢາກວົນແລ້ວນະ. ກະເຮັດຈັ່ງໃດຊະ ເວົ້າເລື່ອງອີ່ຕົນ ທາງເລືອກຂອງໃຜຂອງມັນ. ເອົາ ລາວເລືອກເອງເນາະ ບໍ່ແມ່ນວ່າເຮົາຊິໄປໄລ່ລາວໜີເນາະ ເຮົາບໍ່ໄດ້ໄລ່ລາວໜີເດ້ ລາວໄປ ລາວເລືອກທາງເອງລາວ. ເວົ້າງ່າຍຊະ ລາວມັກແບບນັ້ນລະ ເຮົາຊ່ວຍໄດ້ກໍພຽງວ່າເຫັນລາວລະຊື້ນ້ຳຢອກນ້ຳເຢັນໃຫ້ລາວ ອັນນັ້ນຕາມເປັນໃນມະນຸດຄົນໜຶ່ງ ແບບນັ້ນນະ. ໂດຍ ໂອເຄ ສ່ຳນັ້ນເນາະ. ໂດຍ ວ່າເຮົາເຮັດທຸກຢ່າງແລ້ວ ລາວພັດບໍ່ຮັບໄວ້. ແມ່ນໆ ຮັກສາ. ເອົາ ເຈົ້າຊື້ໃໝ່ບໍ່ນີ້? ຮະ? ນີ້ນະ. ແມ່ນ ຊື້ມາໃໝ່ນີ້ນະ. ໂອ້ ເຈີແນວສາກແບັດເດ້. ບໍ່ແມ່ນ ອັນໂຕນີ້ ໂຕນີ້ຂອງເພິ່ນ ໂຕນີ້ໂຕຊື້ມາໃໝ່. ແພງອີ່ຫຼີນີ້ເນາະ. 200 ຊື້ມາໄວ້ນີ້ກະເອົາໂຕໃຫຍ່ອີ່ຫຼີນີ້. ຮະ? ບໍ່ ເພິ່ນເອົາມາຕາກແດດໄວ້. ເອີ ເອົາໄປຕາກຢູ່ພຸ້ນ. ເພິ່ນກະ ເອົາໂຕະ ເພິ່ນບອກວ່າໂຕະດຽວນະ ມີຕັ່ງດຽວນະ ບອກ ມີຢູ່ເນາະ. ກໍມີຕັ່ງອັນດຽວ ມີໂຕະມີຕັ່ງ ນັ່ງຜູ້ດຽວແລ້ວ ມີໂຕະມີຕັ່ງບັດນີ້. ຫຼູຫຼາແທ້ນີ້ ຊຸດໜຶ່ງເທົ່າໃດ ຫຼູຫຼາແທ້ນີ້. ເອີຍ ເພິ່ນເກັບເສດໄມ້ມາເຮັດວ່າ ເສດໄມ້ໄປໄດ້ ອັນໄມ້ດີ ຈະແກມໄດ້ແຖວວ່າຕອນໄມ້ ສວຍງາມແລ້ວ. ບໍ່ ລາວເອົາມາເອງ ລາວເອົາມາແຕ່ໝ່ອງເພິ່ນເຮັດວຽກກັນເດ້. ເພິ່ນເຮັດມາເອງເພິ່ນ. ອັນນີ້ໃດ ເພິ່ນເຮັດມາເອງບໍ່? ແມ່ນໆໆ. ສະແດງວ່າລາວເປັນໄດ໋ນີ້ເນາະ. ເອົາ ເພິ່ນກໍຊອຍໄມ້ອັນນີ້ແຫຼະ ແຕ່ລະມື້ນະ. ແຕ່ລະມື້ຂອງແນວພວກເພິ່ນເຮັດ ເພິ່ນ ເປັນເຟີນິເຈີ ລາວເຮັດເອງນີ້. ສະແດງວ່າມີຝີມືເດ້ນີ້. ໂອ້ເນາະ. ໂອ້ຍ ໄປໃສ່ພີ່ນ້ອງເອີຍ ຄັກໆ ທາງບ່າວໂອວ່າຫຍັງ ເພິ່ນແວະມາຫຼິ້ນນຳນ້ອງທອງມີເນາະ. ເພິ່ນເຮັດໝໍ້ຍົມນ້ຳນີ້ ມັນສູງ ຕັ້ງ ໂດຍ ເອົາ ລຳລາໄປກ່ອນພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.